ສະບາຍດີທ່ານຜູ້ຟັງ. ວິດີໂອນີ້ຈະພາທ່ານໄປຮູ້ຈັກກັບບັນດາລັດຖະມົນຕີ ແລະ ຫົວໜ້າອົງການທຽບເທົ່າກະຊວງໃນລັດຖະບານຊຸດປັດຈຸບັນຂອງ ສປປ ລາວ. ເຮົາມາເລີ່ມຕົ້ນດ້ວຍການເປີດໃຈໃຫ້ກັບລາຍຊື່ຜູ້ບໍລິຫານປະເທດທີ່ສຳຄັນ. ກະຊວງການເງິນ, ທ່ານ ສັນຕິພາບ ພົມວິຫານ. ກະຊວງອຸດສາຫະກຳ ແລະ ການຄ້າ, ທ່ານ ມະໄລທອງ ກົມມະສິດ. ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ລິນຄຳ ດວງສະຫວັນ. ກະຊວງວັດທະນະທຳ ແລະ ທ່ອງທ່ຽວ, ທ່ານ ນາງ ສວນສະຫວັນ ວິຍະເກດ. ກະຊວງສຶກສາທິການ ແລະ ກິລາ, ທ່ານ ທອງສະລິດ ມັງໜໍ່ເມັກ. ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ. ກະຊວງປ້ອງກັນປະເທດ, ທ່ານ ພົນໂທ ຄຳລຽງ ອຸທະໄກສອນ. ກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ຫຼັກໄວ ສີວິໄລ. ກະຊວງຍຸຕິທຳ, ທ່ານ ໄພ ສີປົວລິພາ. ກະຊວງສາທາລະນະສຸກ, ທ່ານ ນາງ ໃບຄຳ ຂັດຕິຍະ. ກະຊວງແຮງງານ ແລະ ສະຫວັດດີການສັງຄົມ, ທ່ານ ໂພໄຊ ໄຊຍະສອນ. ກະຊວງປ້ອງກັນຄວາມສະຫງົບ, ທ່ານ ພົນເອກ ວິໄລ ຫຼ້າຄຳຟອງ. ກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ບໍ່ວຽງຄຳ ວົງດາລາ. ນອກຈາກບັນດາກະຊວງແລ້ວ, ກໍຍັງມີຫົວໜ້າອົງການທຽບເທົ່າກະຊວງທີ່ມີບົດບາດສຳຄັນບໍ່ແພ້ກັນ. ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານ ບົວຄິງ ນາມມະວົງ. ຜູ້ວ່າການທະນາຄານແຫ່ງ ສປປ ລາວ, ທ່ານ ນາງ ບຸນຄຳ ວໍລະຈິດ. ນີ້ກໍຄືລາຍຊື່ລັດຖະມົນຕີ ແລະ ຫົວໜ້າອົງການທຽບເທົ່າກະຊວງທີ່ໄດ້ມີບົດບາດໃນການຊີ້ນຳລະບົບການບໍລິຫານປະເທດ. ຫວັງວ່າຂໍ້ມູນນີ້ຈະເປັນປະໂຫຍດ ແລະ ຊ່ວຍໃຫ້ທ່ານເຂົ້າໃຈໂຄງສ້າງການນຳພາຂອງລັດຖະບານລາວໄດ້ດີຂຶ້ນ. ຂໍຂອບໃຈທີ່ຕິດຕາມຮັບຟັງ. ຖ້າທ່ານມີຄຳຖາມເພີ່ມເຕີມ, ສາມາດສອບຖາມໄດ້.